ຮະ? ໂອ້ ຕື່ນແລ້ວເນາະ. ໂອ້ ໂດຍ ສະບາຍດີພີ່ນ້ອງເອີຍ ຕອນຄ່ຳໆແລງໆເນາະ ນ້ອງໂອຍ ເອີຍເນາະ. ສະບາຍດີ. ໂດຍ ບຸກຢູ່ດີເນາະນີ້ເນາະ. ເພິ່ນມາອັນວັດແທກດິນລົດ ປໍໂທ້ ພະລັງມາເຕັມເລີຍບາດນີ້ເນາະ. ທາງໝໍລາວເພິ່ນມາເກີນຮ້ອຍເລີຍມື້ນີ້. ອໍ ໂຕ ຊິເອົາໄປໃສນີ້ນ້ອງ? ໄວ້ວາງລົດເດ້ ມັນຕ່ຳ ພໍດີຖືໂອກາດຫັ້ນເລີຍ ແລ້ວມັນເຫຼືອແຫຼະ. ເອີ ຊິເອົາໄປວາງຊັ້ນບໍ່? ແມ່ນ. ນັ້ນ ແຫຼະ ມອງຫັ້ນແຫຼະ ເຈົ້າໄປຫັ້ນແຫຼະ. ເພິ່ນໄປໃສ່ໄປຕອດຕັນຢູ່ຫັ້ນເນາະ ບາດນີ້. ຈັກໜ້ອຍກ່ອນເນາະ ຈັກໜ້ອຍກ່ອນ. ເອີ ໄວ້ ເພາະວ່າອາໄສໝ່ອງໃໝ່ກ່ອນກໍໄດ້. ດຽວຊິຈັກໜ້ອຍເຮົາອອກເມືອແລ້ວກໍຈັ່ງນັ້ນ. ຕຽມເອົາເດ້ ໄປເອົາມາບໍ່? ເພິ່ນພາກັນຂຸດໝ່ອງອັນປ່ອຍປາພີ່ນ້ອງເອີຍ. ນ້ອງໂອຍ ລ້ຽງໃຫ້ມັນໃຫຍ່ເດີປາເດີ. ດຽວຊິມາກິນກ້ອຍປານຳ. ເອີ ເອີຍ ປາດຸກບໍ່ຊະ? ນຶກວ່າປາ ປາດຸກກັບກ້ອຍໄດ້ກັນບໍ່? ບໍ່ໄດ້ເນາະ. ໄດ້ບໍ່? ຄືບໍ່ເຄີຍໄດ້ຍິນຕິ. ເອີ ຕ້ອງລາບເນາະ. ເອີ ເອີ ໂຕ ມັນກ້ອຍປາດຸກຕິ. ເພາະວ່າຄ່ຳທີ່ແບບພໍເຮັດເນາະ ວຽກກໍໄດ້. ແມ່ນ. ເອີ ລົກກ້າຄືກັນນະ ລົກກ້ານີ້ ຍາມດຳນາ ຊ່ວງນີ້ກໍບໍ່ຢາກຂຶ້ນໄດ້ບັດນີ້ ມັນເຢັນເດ້. ຖ້າເວົ້າເລືອກໄປຮັບຈ້າງນີ້ ມັນຈະຂຶ້ນໄວໄດ໋. ເອີ ຄັນຮັບຈ້າງນີ້ແມ່ນ ເຂົາເຮັດດຳນາເຮົາເອງນະ ບູດບືນຢູ່ຫັ້ນແຫຼະ. ເອີ ຄົງຢາກໃຫ້ແລ້ວໄວ ໆ. ດຳນາເປັນຢູ່ບໍ່ນ້ອງໂອຍ? ເອີ ຈາກນ້ອງໂອຍເມືອດຳນາຊ່ອຍກ່ອນປີນີ້ ເມື່ອຍບໍ່? ເມື່ອ ຄັນມາເອົາ ຄັນມາຮັບບໍ່? ຄັນມາຮັບເມືອເນາະ. ເອີ ມາສົ່ງເລີຍ ມາ ໄປ. ເອົາ ເຈົ້າຊິດຳນາໄດ້ບໍ່ລະ? ໂອ້ ດຳບໍ່ໄຫວເດ້ ບໍ່ແຊນ. ເອົາເນາະ ເພິ່ນຮູ້ຢູ່ວ່າເຈົ້າເປັນຫຍັງເນາະ. ວຸ້ນຂາກໍເອົາເຫຼັກທາໄປຢູ່ເນາະ ກໍບໍ່ຢາກຊວນໄປໃດແລ້ວເນາະ. ບໍ່ຢາກຊວນໄປໃດເລີຍ ວ່າເນາະ ຈັກໜ້ອຍຈະວ່າ ໂອ້ ໂອ້ ບໍ່ແຊນ ທຳໄມອັນຊວນນ້ອງ ເອົານ້ອງແຕໄປດຳນາວະ. ມາແດ່ນ້ອງບອຍແດ່ ເອີ ນ້ອງບອຍ ນ້ອງໂອຍ ເອີ ເມືອໄຖນາພີ່ນ້ອງເອີຍເນາະ. ເອີ ເມືອລົດໄຫ້ຢາກມາແຮງເດ້ເນາະ. ມື້ໃດມື້ໜຶ່ງໄຫ້ຢາກມາແຮງແລ້ວ. ໄຫ້ຕິ ບັດວ່າຈະໄດ້ເມຍ ແຕ່ບໍ່ແມ່ນນະ ໄຫ້ຢາກມາ ຢ້ານແຕ່ວ່າ ເອີ ໄປບ້ານບໍ່ແຊນແລ້ວໄຫ້ຢາກໄດ້ເມຍ ເຈົ້າຄິດແນວໃດ? ອໍ ໂຕນີ້ຂ້ອຍກໍຍອມຄືກັນເດ້. ຂ້ອຍກໍຊິໃຫ້ຄືນເດ້ບາດນີ້. ຮະ? ຂ້ອຍຊິໃຫ້ຄືນບາດນີ້. ບໍ່ມີເງິນແຕ່ງໃຫ້ເດ້ເນາະ. ບໍ່ມີເງິນຂໍໃຫ້ເດ້ບາດນີ້. ໄຫ້ຢາກມາ ໄຫ້ໄດ້ເມຍນີ້ ຫ້ວຍ. ຈະຄິດແນວໃດເດ້ເນາະ. ເອີ ຄ່າລອງຊຸມື້ນີ້ມັນແຮງແພງເດ້ຊຸມື້ນີ້ນະ. ໂຫດເດ້. ຜູ້ຍິງມັກເຮົາບໍ່ແພງນະ. ບໍ່ແມ່ນບໍ່? ບໍ່ແພງບໍ່? ແມ່ນ ກໍຜູ້ຍິງມັກເຮົາບໍ່ແພງ. ບໍ່ແພງບໍ່? ປາດໂຕ ນັ້ນແຫຼະມັນ ເອົາ ຂຸດໆ ໂຕໃດເພິ່ນກໍຊິຖອກນ້ຳລົງມາໃຫ້ດຽວນີ້ນະ. ໃສ? ນີ້ນະ ຄຶ້ມມາແລ້ວ. ເອີ ມັນຄ່ຳບໍ່ເຮີ້ຍ? ບໍ່ເດ້. ມັນຄ່ຳມືດເດ້ນີ້ເນາະ. ມັນຄ່ຳມັນມືດພີ່ນ້ອງເອີຍ. ໂຕນີ້ກໍເອົາປາມາປ່ອຍເລີຍ ບໍ່ຕ້ອງປິ່ງນ້ຳໃສ່. ຄັກຫຼາຍ ຄັກຫຼາຍພີ່ນ້ອງເອີຍ. ຫຼັງຈາກທີ່ວ່າພາກັນວັດແທກດິນຮຽບຮ້ອຍພີ່ນ້ອງເອີຍເນາະ. ກະຍັງບໍ່ທັນໄດ້ສະຫຼຸບລາຄົມລາຄາ ວ່າ ເອີຍ ລາຄານະສະຫຼຸບແລ້ວ ແຕ່ວ່າເລື່ອງງົບຫັ້ນນະ ງົບນະຢູ່ນຳບ່າວລາວ ເພິ່ນຍັງບໍ່ທັນໄດ້ແຈ້ງວ່າມີພໍຫຼືບໍ່ຈັ່ງໃດຊີ້ນະພີ່ນ້ອງເອີຍ. ໃຫ້ໄດ້ກິນຢູ່ບໍ່ເປັບຊີ ອັນບ່າວຊື້ມາເວັນນີ້ນະ? ໄດ້ກິນຢູ່ບໍ່? ເອີ ຄິດວ່າບໍ່ໄດ້ກິນ. ຊື້ອັນນ້ຳມາຢູ່ມື້ເວັນນີ້ພີ່ນ້ອງເອີຍເນາະ. ອັນນີ້ມັນຄ່ຳເດ້ ແລະມື້ໃໝ່ເພິ່ນແລະບາດນີ້. ໂທ້ ມືດໄດ້ບໍ່ສະດີ? ຄັບບໍ່ເຮົາ? ເວົ້າ ມືດໄດ້ເນາະ. ໃຫ້ໄຟເຮົາມັນບໍ່ໄດ້ແມ່ນບໍ່? ໂຊລາບໍ່? ໄຟໂຊລາ. ເຖິງເວລາມັນ ຍັງໄດ້ຢູ່ຊ່ຳນີ້ເນາະ. ຍັງໄດ້ຢູ່ ຍັງໄດ້ຢູ່. ໝາກຖົ່ວເພິ່ນກໍຫົດຮຽບຮ້ອຍເນາະ ຕອນແລງມາຫົດຜັກຫົດຫຍ້າຮຽບຮ້ອຍພີ່ນ້ອງເອີຍ. ໝາກບວບກໍມີເນາະ. ໝາກບວບ ໝາກອຶ. ອັນນີ້ກໍຍັງບໍ່ທັນໄດ້ຈູດພີ່ນ້ອງ ລໍໃຫ້ມັນແຫ້ງຊະກ່ອນເນາະ ໃຫ້ມັນແຫ້ງຈັ່ງຈູດ. ຂຸດຖ້ຳບໍ່? ຂຸດຖ້ຳໄດ້ບັດ ມັນເປັນບັດຮ້ອນນີ້ລໍໄດ້. ມັນຊິບໍ່ເຮັດກໍເຮັດຊ່ວງ ນີ້ເຮົາບັດກໍຊິເຮັດກັນຄືຕອນແລງບັດ ເຮົາບັດຢູ່ເຮືອນເຮົາເອງຊີ້ນະເນາະ. ກໍລໍໃຫ້ມັນຄ່ຳມັນກ່ອນແຫຼະ ພໍດີອາກາດເຢັນໆນະ ໄຄແດ່. ເພາະວ່າມາມື້ອັນເຊົ້ານີ້ຍັງບໍ່ໄດ້ຊ່ຳນີ້ເດ້ນີ້. ນ້ອງແຕໄປປ່ຽນຊຸດແລ້ວບໍ່ນີ້? ອາບນ້ຳ. ນຶກວ່າໄປປ່ຽນຊຸດມາເຂົ້າງານເຂົ້າການນີ້ນະ. ປ່ຽນຊຸດມາເຂົ້າການນະ ໂອ້ ຄັກແທ້ແລ້ວພີ່ນ້ອງເອີຍ. ຍັງບໍ່ພຸດ ເຂົາຄືຂຸດຮູຈິຫຼໍ່ນີ້ບາດນີ້. ເອົ້າ. ລາວອັນນັ້ນເດ້ ແຊມ ແຊມ ແຊມ. ໃຫ້ມັນກວ້າງ ໃຫ້ມັນສະເໝີເດ້. ຕອນແລກວ່າຊິເອົາຈອມລົງແບບ ມັນຕື້ນ ມັນໄດ້ໜ້ອຍ ຢ້ານປາຕີກັນ. ຢ້ານປາຕີກັນ. ໂອ້ ຂີ້ ປາກໍຕີກັນບາດນີ້ເນາະ. ຕ້ອງເຮັດຫວ່າງໜຶ່ງເລິກ ຫວ່າງໜຶ່ງຕື້ນເນາະ. ແຕ່ລູກ ເຮັດ ແຕ່ລູກ ແທກເລີຍເນາະ ບໍ່ໄດ້ຊິຮອດເນາະ ຢ້ານຈັບໄປແທກເລີຍຢູ່ ສາມເທື່ອໄປຈັກແທກໜຶ່ງ. ອາຍຸລິນມັນອ່ອນເດ້ ຝົນຕົກຮຳເດ້. ແລງກະຮຳລົງອີກກະ ໂອ້. ອີຫຍັງມື້ນີ້ຄືຄຶ້ມ ຄືຝົນຊິຕົກນີ້ ເດ້ ນີ້ຄຶ້ມມາເລີຍ. ມື້ໃດເຮົາຊັກເຄື່ອງ ຝົນມີກໍຢາກຕົກ. ມັນຢາກຮຳເຄື່ອງໂລດເນາະ. ເພິ່ນຈະວ່າຍັງນ້ອງເຕຊັກບໍ່ຫຼ້ອນເດ້ ເພິ່ນຊິຊັກມາເລີຍນະ ບຸບມາເລີຍ. ສຽງຝົນຈັກບໍ່? ນ້ອງໂອ້ໆມາເລີຍ. ແມ່ນອີ່ຫຼີ. ປາເດີ ບາຍບາຍ ນ້ອງແຕ ເກັບເຄື່ອງ ເກັບແມ່ ເຮັດວຽກ. ເອົາໃໝ່ໄດ້ສຽງຝົນໄດ້ເນາະ. ມາເລີຍ. ສຽງລົມ ສຽງລົມ ສຽງລົມ. ແມ່ນບໍ່? ສຽງລົມ. ນ້ອງໂອ້ມາ ເສັດບາດນີ້ ເມືອບໍ່ໄດ້ເຮົາບາດນີ້. ວ້າ ລົດໃຫຍ່ເມືອບໍ່ໄດ້ເດ້. ເອົ້າເນາະ ບາງທີມັນຟ້າຝົນຕົກແຮງ ບໍ່ກ້າຂັບອອກຄືກັນເດ້ເນາະ. ດຽວມັນອຸ້ມລົດໄປເດ້ຊະ. ນອນ ນອນນີ້ເດີ. ຂ້ອຍຊິນອນ ມານອນໝ່ອງນີ້ ມັນເຢັນນີ້. ຈະມີຜ້າຫົ່ມໃຫ້ບັນດາຕົວເລືອກຫາຜ້າຫົ່ມ. ສຽງລົມ ສຽງລົມ. ມາແນວໃດພີ່ນ້ອງເອີຍເນາະ. ສຽງລົມມັນພັດ ພັດກົກຢາງນີ້. ເບິ່ງແດ່ ພຸ້ນ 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 ເສັດບາດນີ້ພີ່ນ້ອງເອີຍ. ພາຍຸເຂົ້າເນາະ. ໄປໆ ຊະ ໄປເດີນ້ອງເດີ. ກັບບໍ່ດີໃດ ບໍ່ໄດ້ເວົ້າຫຼິ້ນໃດ. ກັບບໍ່ດີໃດ ຝົນຊິຕົກຮຳມາເລີຍ. ໂອ້ ລົມມາແລ້ວພີ່ນ້ອງເອີຍເນາະ. ບໍ່ໂຕ ວັນວັນມາແລ້ວ. ກັບປ້າກ່ອນເດີ. ໂອ້ຍ ປ້າກ່ອນ ກັບປ້າກ່ອນ. ດຽວມື້ອື່ນຊິເອົາມາໃໝ່. ໄປທາງໃດບໍ່ມື້ອື່ນ? ຍັງບໍ່ໄດ້ໄປທາງໃດ. ເຮັດຮົ້ວບໍ່ມື້ອື່ນ? ແມ່ນ. ຄືວ່າແລ້ວເພິ່ນຍັງອັນເວົ້າເລື່ອງອັນນັ້ນຢູ່ພີ່ນ້ອງເນາະ. ເພິ່ນກຳລັງວັດໄວ້ກ່ອນມື້ນີ້ນະ ຍັງບໍ່ທັນໄດ້ອັນວ່າຕົກ ແບບວ່າສະຫຼຸບນະ ວ່າແລ້ວກະ ຍັງບໍ່ທັນໄດ້ສະຫຼຸບພີ່ນ້ອງເອີຍ. ລໍຕິດຕາມນຳກັນພີ່ນ້ອງເອີຍ. ຈົນມືດແລ້ວ ໂອ້ ນ້ອງໂອຍກໍຈົນມືດນຳກັນເນາະ. ເປັນໄດໂທລະສັບ ເຈັບບໍ່? ໂທລະສັບ ເຈົ້າສາວທັກມາຫຼາຍຈັກບໍ່? ຮະ ເນາະ ສາວທັກມາຫຼາຍຈັກເນາະ. ບໍ່ມີບໍ່? ມີຢູ່ ບໍ່ຫຼາຍ. ໂອ້ ໂທ້ ມີຢູ່ ບໍ່ຫຼາຍ. ດຽວວ່າຫຼາຍຢູ່ ບໍ່ໄດ້ຫຼາຍໃຈເນາະ ແຕ່ເລືອກຄູ່ມັນຫຼາຍຄົນວ່າຊັ້ນເນາະ. ນີ້ແຫຼະ ເພິ່ນເປັນຜູ້ບ່າວ ຜູ້ບ່າວກໍບໍ່ແປກເນາະ ທຳມະດາເດ້ເນາະ. ແມ່ນໆ ຄືເຮົານີ້ບໍ່ໄດ້ແລ້ວເນາະ ຫູຂາດແລ້ວເນາະ. ໃຄ່ໄດ້ຫູຂາດເຈົ້າ ຄືມັນກໍຊິເປັນຕາຢ່າງຢູ່ແຫຼະ. ບໍ່ໄດ້ ບໍ່ໄດ້ ຮະ ອໍ ຈອງໄດ້ ເຈົ້າຈະບໍ່ມາ 60 ບໍ່ແສນເດ ມາຈຳບໍ່? ຂ້ອຍກໍບໍ່ກ້າຂາຍປານໃດໄດ້ ເບິ່ງແມ່ນະ ເບິ່ງແນ່ນະ ເບິ່ງແນ່ ມັນບວມໄປເລີຍພີ່ນ້ອງ ເບິ່ງແນ່ນະ. ນີ້ມັນຈົນບໍ່ເປັນນັ້ນແຫຼະນະ ນະ ນີ້ ເປີດໄຟກ່ອນ. ນ້ອງໂອຍເພິ່ນຢາກຊື້ຕໍ່ພີ່ນ້ອງ ບໍ່ກ້າຂາຍເດ້ ວ່າຊັ້ນກໍໄດ້ ເບິ່ງແນ່ນະ ບີເຂົາຍຸຍຢູ່ນະ ຈັກມັນຊິແຕກເຮັດມື້ໃດນີ້ກະ. ນີ້ ມື້ແລ້ວບັດນີ້ ໄດ້ເວລາເພິ່ນແລ້ວເນາະ. ໄປໆ ເຮົາກະຊິເມືອຫຼາຍເທື່ອເດ້. ກັບແລ້ວເນາະ. ອຶບ ໄປ. ໂອ້ຍ ບໍ່ແຍງສາຍຕາກັນເລີຍເນາະ. ເອົາຫຼາຍບໍ່? ໄດ້ບໍ່ ໄດ້ບໍ່? ປິດບໍ່ຕິ? ປິດບໍ່? ທາງນ້ອງບອຍ ອັນນ້ອງໂອຍໂບກລົດໃຫ້ເນາະ. ໂອເຄ. ແອດໂບກລົດໃຫ້ເດີມື້ນີ້. ຂອບໃຈ ຂອບໃຈ ຂອບໃຈ. ໄວ້ພໍ້ກັນເດີ. ໄປພີ່ນ້ອງເອີຍ ໂຕຈົນມືດ. ກັບໄປເດີທາງນັ້ນເດີ. ກັບໄປເດີ. ໂອ້ ລົມເນາະ. ໄປພີ່ນ້ອງເອີຍເນາະ. ໂອ້ຍ ໂອ້ຍ ຍັງຄາໂທລະສັບ ພີ່ນ້ອງເບິ່ງກ່ອນ ມັນຊິບິດຢູ່ບໍ່ ອັນຫາງສັງກະສີເນາະ. ບິດຢູ່ດອກ ບິດຢູ່ດອກ. ຊຶບ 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 ຮຽບຮ້ອຍ ສູນໜ້ອຍໜຶ່ງ. ສຸຍ ສຸຍ ສຸຍ. ຕົກບໍ່? ຮະ? ຕົກບໍ່? ຍັງວ່າເລີຍເນາະ. ລອງໄປເບິ່ງດູ. ວ່າມັນສວຍໜ້ອຍໜຶ່ງນະ ຢ່າສວຍຫຼັກກັນນະ ສວຍແບບອອກໄປເລີຍນະ. ແມ່ນບໍ່? ໄປຊະ. ໄປພີ່ນ້ອງເອີຍ ຂໍຕົວໄປກ່ອນເດີພີ່ນ້ອງເດີ ຜິດພາດແນວໃດຂໍໂທດຂໍອະໄພ. ສຳລັບມື້ນີ້ລ່ຳລາໄປກ່ອນແລ້ວ ມືດແລ້ວພີ່ນ້ອງເອີຍ ສະບາຍດີ.